ພີ່ນ້ອງເອີຍ ໂອ້ຍເນາະ ເປີດພາບເປີດຄລິບມາກໍພົບພໍ້ກັນຢູ່ວັດຢູ່ວາເດີ ມື້ນີ້ພີ່ນ້ອງເອີຍເນາະ. ໂດຍ ຢູ່ວັດປ່າມະຫາວັນ ເປັນວັດປ່າທີ່ຫຼາຍຄູ່ຫຼາຍຄົນຮູ້ຈັກກັນດີເນາະ. ໂດຍ ມື້ນີ້ກໍພາທີມງານລາວໃຕ້ມາ. ແມ່ນ ພາທີມງານລາວໃຕ້ມາວັດປ່າ. ໂອ້ ເພິ່ນຊິເມືອມື້ນີ້ໄດ໋ເນາະ. ຄັ້ງແລກ ແມ່ນ ເພິ່ນຊິໄປແວະອັນວັດອີຫັງກ່ອນ. ໂອ້ ກາບໄຫວ້ບູຊາຢູ່ຫັ້ນໄດ໋ ຈັ່ງຊິເດີນທາງກັບບາດນີ້ເນາະ. ກະເທີນໄດ້ມານຳກັນແຫຼະນະ ເນາະ ໄປໃຫ້ມັນສຸດຊະເນາະ. ໂດຍ ຕອນນີ້ກໍກຳລັງຊິອັນ ເລາະ ເລາະຊົມ ເລາະຊົມ ເລາະຊົມອັນພື້ນທີ່ວັດພີ່ນ້ອງເອີຍເນາະ. ທາງບ່າວຈັນກໍໄດ້ມີທາງແມ່ໃຈບຸນໃຈດີຫຼາຍທ່ານຢູ່ພີ່ນ້ອງເອີຍເນາະ ສົມທົບຊື້ທໍລະນີສົງໃຫ້ເນາະ ທາງແມ່ວັນ ສຸລິເພັດ ໂດຍມາຢ່າງໜຶ່ງເລີຍກໍພີ່ນ້ອງເອີຍເນາະ ສົມທົບ ແລ້ວກໍມີພໍ່ແມ່ໃຈດີຫຼາຍທ່ານ ບ່າວຈັນກໍລືມແຫຼະເນາະ ຊື່ເພິ່ນ. ໂດຍ ຄືກັນ ພີ່ນ້ອງເອີຍ ເນາະ ມີຢູ່ ແຕ່ວ່າມັນດົນແລ້ວເນາະ. ແມ່ນໆໆ ລືມໄປແລ້ວ. ກິນເຂົ້າກິນນ້ຳຮຽບຮ້ອຍເນາະ. ແມ່ນ ກິນເຂົ້າວັດ ເຂົ້າວັດບໍ່ມື້ນີ້? ໂອ້ຍ ບໍ່ທັນຊ້ຳພີ່ນ້ອງເອີຍຂ້ອຍ ໂອ້ ເນາະ. ກໍຄິດວ່າເຈົ້ານັດກັບອັນບ່າວຕຽງໄວ້ແລ້ວ ກໍເລີຍບໍ່ໄດ້ເອີ້ນນະ. ແມ່ນ ເພາະວ່າຟ້າວເດ້ ຢ້ານບໍ່ທັນງານເດ້. ຖ້າ ທັນອີ່ຫຼີ ຖ້າຢູ່ອັນພະທາດອິງຫັງຫັ້ນ ພີ່ນ້ອງ ສະໝ້ອຍສະໝ້ອຍຢູ່. ໂອ້ ໂທມາອີກທີ ເພາະວ່າມາແລ້ວວ່າຊັ້ນ. ໂອ້ຍ ບໍ່ທັນຊ້ຳເນາະ. ໂດຍ ບໍ່ເປັນຫຍັງພີ່ນ້ອງເອີຍ ວ່າ ເອົາເນາະ ດຽວເບິ່ງຊົມກ່ອນຊະພີ່ນ້ອງເອີຍເນາະ. ໂດຍ ໂດຍ ອໍ ຖືວ່າບໍ່ໄດ້ມາດົນນານ ພາບບັນຍາກາດດີນີ້ພີ່ນ້ອງເອີຍ. ໂອ້ ຮົ່ມເຢັນຊື່ນມື່ນບາດນີ້ເນາະ. ເປັນຕົ້ນໄມ້ຕົ້ນຕອກ ກໍແຕກຕ່າງຈາກເມື່ອກ່ອນຫຼາຍເດ້ພີ່ນ້ອງ ວັດແຫ່ງນີ້ເນາະ. ໂອ້ ມີກຸຕິພີ່ນ້ອງເອີຍ ນີ້ເນາະ ທາງ ໄປເນາະ ໄປເບິ່ງເຂດແດນ ຫຼືວ່າເຂດທໍລະນີເພິ່ນພີ່ນ້ອງເອີຍ. ໂອ້ ລົມເຢັນເນາະ. ເຫັດປວກ ລະວັງຢຽບເຫັດປວກເດີເນາະ ເຫັດປວກຫຼາຍເດ້. ໂອ້ ສະບາຍດີທາງອັນ ລືມແລ້ວ ມິດຊີ້ເຮົາທາງນີ້ເນາະ. ທາງມິດຊີ້ ສະບາຍດີທາງບ່າວນົງ ສະບາຍດີທາງບ່າວໂກະ ບ່າວໂກໂກະ ພີ່ນ້ອງເອີຍເນາະ. ໂກຊື່ໆບໍ່? ໂກໂກໂກະກໍໄດ້ ໂກໂກະເນາະ ໂກໂກຄົນໂກ້. ເອົ້າ ພີ່ນ້ອງເອີຍ ມັນຕ້ອງມີນາມໜ້ອຍໜຶ່ງເດ້ເນາະ. ມາຫາຕັ້ງໃຫ້ເພິ່ນຕັ້ງໃຫ້ເພິ່ນ. ໂກຊື່ໆ ມັນຊື່ໆໂພດເນາະ. ເອົ້າ ຄລິບແຄບ ລົມເຢັນດີໆ ພີ່ນ້ອງເອີຍ ນີ້ເນາະ ຕົ້ນໄມ້ຕົ້ນຕອກ ບອກເລີຍວ່າຊົມຊື່ນເຢັນອີ່ຫຼີພີ່ນ້ອງເອີຍ. ຕອນນີ້ເປັນເວລາຢູ່ ໂອ້ 2 ໂມງກວ່າ ອັນນີ້ ບ່າຍໂມງກວ່າ ບ່າຍໂມງເຄິ່ງແລ້ວເດ້ພີ່ນ້ອງເອີຍເນາະ. ຍັງຊິຖ່າຍຈັບຢູ່. ສະບາຍດີນະ. ຕ່າງຢູ່ບໍ່ອາຈານ? ຕ່າງ ຕ່າງ ຕ່າງ. ອໍ ຕ່າງຕັ້ງແຕ່ທາງເຂົ້າມາພຸ້ນພີ່ນ້ອງເອີຍເນາະ. ໂອ້ຍ ອັນ ໂອ້ ຕັ້ງແຕ່ເຮັດໃໝ່ເຈົ້າບໍ່ເຂົ້າມາເລີຍບໍ່? ໂອ້ ເວົ້າ ປີໜຶ່ງແລ້ວເດ້ ເກືອບຫຼາຍເດືອນແລ້ວ. ຕອນເພິ່ນເຮັດໃໝ່ນະຄັກຢູ່. ຕອນນີ້ບໍ່ອັນນັ້ນປານໃດແລ້ວ. ມາຕັ້ງແຕ່ມາຖວາຍເງິນຊື້ອັນທໍລະນີໃຫ້ເພິ່ນພຸ້ນ. ທາງແມ່ວັນຕອນນະ ມາຖວາຍມອບເງິນ ແລ້ວກໍພາ ຕັ້ງແຕ່ຍ່າເພິ່ນພາເລາະ ຕັ້ງແຕ່ປ່າຍັງຮົກພຸ້ນເນາະ ຕອນນີ້ແປນໝົດແລ້ວ. ຍຸກຊື້ທີ່ໃໝ່ນີ້ມາແລ້ວບໍ່? ຍັງ ມາມອບແຕ່ເງິນຊື່ໆ ມາແຕ່ຖວາຍເງິນຊື່ໆ. ຍັງວ່າຕອນຊື້ນີ້ຍັງບໍ່ທັນໄດ້ມາເນາະ ແລະຍັງບໍ່ໄດ້ເຫັນວ່າເຂດແດນຢູ່ໃສ. ແມ່ນໆ ມີແຕ່ຍ່າເພິ່ນຕອນນັ້ນພາເລາະໄປຢ້ານພີ່ນ້ອງເອີຍ ມັນຮົກ. ເມື່ອຍເດີເພິ່ນ. ຍັງນີ້ ມຸດໄດ້ເລີຍເນາະ ໄປໄດ້ເນາະ. ນີ້ຈັບເບິ່ງຂີດໃຫ້ສັ່ນເອົາຕອນເອົາ. ແມ່ນບໍ່? ເອົາ ລົ້ມເລີຍລູກເອີຍ ເອົາເວີຍ ຢ້ານໆໆ ມາແລ້ວ ມາແລ້ວ. ໄດ້ຂອງດິນໃໝ່ພີ່ນ້ອງເອີຍເນາະ. ຢ່າເຮັດເດີລູກ ຢ່າເຮັດ. ເດນີ້ໄປຈັບເອົາສັ່ນເອົາ ຕົ້ນໄມ້ໃຫຍ່ເບິດແຫຼະເນາະ. ຕົ້ນໄມ້ໃຫຍ່ເນາະ. ມື້ນີ້ກະໄດ້ມີໂອກາດໄດ້ມາພົບພໍ້ກັນອີກຢູ່ພາຍໃນວັດພີ່ນ້ອງເອີຍ ວັດປ່າມະຫາວັນເນາະ ດົນໆເຂົ້າມາເທື່ອເນາະ. ທາງບ່າວຈັນກະດຽວຊິ ດຽວອັນທີມງານເຮົາຊິກັບຕອນໃດນີ້ເນາະ? ຊິເດີນທາງກັບປະມານຈັກໂມງ? ພຸ້ນແຫຼະ ຖາມເພິ່ນພຸ້ນແຫຼະ ໂຊເຟີເນາະ. ເອີ ອອກຈາກສາຍຫ້າງກໍກັບ. ແລ້ວອອກງ່າຍ ອອກຈາກນີ້ກໍແມ່ນເດີນທາງເນາະ ເພາະວ່າບໍ່ຢາກກັບຄ່ຳກັບມືດວ່າຊັ້ນຊະ. ເອີ ພໍດີແຫຼະ ສະມາສົ່ງໄດ້ພີ່ນ້ອງເອີຍ ມື້ນີ້ມາສົ່ງ ຄ່ຳຄືເກົ່າເບິ່ງແລ້ວນີ້ເນາະ. ຄ່ຳກໍໄດ້ເມືອແລ້ວມື້ນີ້ເນາະ. ນອນຢູ່ວ່າ ເຊືອກຂາວຜູກໄວ້ກໍບໍ່ຢູ່ແລ້ວມື້ນີ້. ຕ່ອຍໄປ ຕ່ອຍມື້ນີ້ ຄືແລ້ວມື້ນີ້ ມາພີ້ປະ ດຽວໃຫ້ບ່າວນິວບິນໂດຣນໃຫ້ ນັກເທື່ອ ໂດຍ ພະອາຈານເພິ່ນຢາກໄດ້ ແມ່ນໆ ໄວ້ນະ ໄດ້ ເນາະ ເກັບໄວ້ ໄປໆ ນຳພີ່ນ້ອງເອີຍ. ທາງບ່າວຈັນກະຍັງຊິແວະເຂົ້າບ້ານໜອງຜືອີກຢູ່ນີ້ເນາະ ມີພໍ່ທ່ານໜຶ່ງເພິ່ນບອກໃຫ້ເຂົ້າໄປຫາວ່າຊັ້ນພີ່ນ້ອງເອີຍ ແລ້ວກະຊິເມືອຮັບລູກສາວ ທຳເວລາແດ່ໜ້ອຍໜຶ່ງຢູ່ ບ່າວຈັນກະໄດ້ເນາະ ເພາະວ່າລູກສາວເລີກຮຽນ 3 ໂມງເນາະ ບໍ່ມີຄົນຮັບ. ມານີ້ກໍໄດ້ນີ້ ດຽວຫັນໜ້າ ພໍດີທາງຍ່າເພິ່ນຊິພາໄປເກັບເຫັດພີ່ນ້ອງເອີຍ ມື້ນີ້ເຫັດປວກຫຼາຍວ່າຊັ້ນເນາະ. ເຫັນທາງຍ່າເພິ່ນນັ້ນວ່າຖ່າຍລົງມື້ນັ້ນ ເຫັນອອກຢູ່ໃຕ້ກຸດເພິ່ນເລີຍມື້ນັ້ນພີ່ນ້ອງເອີຍ. ນີ້ ຍັງອອກຢູ່ບໍ່ດຽວນີ້? ເມື່ອວານເມື່ອກ່ອນນີ້ເຂົາເຈົ້າກໍຄືແຕ່ກະຕ່າໜຶ່ງ. ເຫັດປວກແດ່ ເຫັດລະໂງກກໍມີເດ້. ໂອ້ ແປນເບິດແລ້ວນີ້ພີ່ນ້ອງເອີຍເນາະ ມາແຕ່ຕອນກ່ອນຍັງຮົກຢູ່. ໂອ້ຍ ໂຕແມງອັນຜີເສື້ອນີ້ພີ່ນ້ອງເອີຍ ນັ້ນກະເບື້ອເນາະ. ໃຫ້ຕໍ່ໄປໃຫ້ມັນໂລ່ງຫັ້ນນະ ສາມາດພໍເຫັນກັນ ມີໂທນແລ້ວມັນຕັນ ມັນເປັນຈັ່ງໃດບໍ່ງາມນະ. ໂດຍ ແຕ່ກ່ອນນະເຂດວັດຢູ່ນີ້. ແມ່ນ ໂອ້ ວັດຢູ່ນີ້ໄດ໋ ນີ້ຊື້ໃໝ່ ຕົວນີ້ອັນດິນຕົວທີ່ວ່າຊື້ໃໝ່ເນາະ ພະອາຈານເນາະ. ແມ່ນໆ ພະອາຈານ ກາບນະມັດສະການເດີເນາະ. ນີ້ແຫຼະເຂດຕົວນີ້ແຫຼະ. ໂດຍໆ ຫຼັງຈາກຊື້ໄດ້ແລ້ວນີ້ກະຈັດງານປະຕິບັດທຳມະກິດນີ້ກະນີ້ ເປີດໃຫ້ສະຖານີແຫຼະ ໄດ້ພາໄປເບິ່ງໃນນີ້ແຫຼະ ໄດ້ນອນ. ແຕ່ກ່ອນໄດ້ແຄ່ນີ້ມັນຈັດງານບໍ່ໄດ້ ເພາະວ່າມັນມີແຄ່ທີ່ຢູ່ ມັນກະບໍ່ພໍແລ້ວ. ແມ່ນ ບາດນີ້ ອັນນີ້ຈັດງານປະຕິບັດທຳໂດຍສະເພາະເລີຍ ຊ່ວງງານນີ້ກະແຖວນີ້ມີແຕ່ກາງເຕັນໝົດເລີຍ. ກາງເຕັນນອນເບິດໄດ້ແຫ່ນີ້ນະ. ໂດຍ ທາງນີ້ກໍມີແຕ່ໂຊນນັ່ງສະມາທິແຕ່ລະຈຸດ ແຕ່ລະຈຸດ ແຕ່ລະຈຸດເຕັມໝົດເລີຍແຖວນີ້ນະ. ພີ່ນ້ອງ ແຕ່ວ່າປີນີ້ກໍຊິຫຼາຍ ເພາະວ່າເພິ່ນຈະເປັນເຮັດງານທາງແຂວງ ເຈົ້ານັກຮຽນມາປະຕິບັດທຳ. ໂດຍ ແຕ່ປີທີ່ແລ້ວນີ້ກໍມັນຍັງບໍ່ສະດວກປານໃດ ເພາະວ່າທາງບ້ານເຂົາເຈົ້າຝົນຕົກ ແຕ່ວັດເພິ່ນບໍ່ຕົກ. ໂດຍ ທາງອ້ອມແອ້ມນີ້ກໍຝົນຕົກບໍ່ໄດ້ ເຂົາກໍເຂົ້າໃຈວ່າຝົນຕົກຫັ້ນນະ ບໍ່ມາງານປະຕິບັດທຳ ແຕ່ທີ່ຈິງນີ້ຝົນບໍ່ໄດ້ຕົກ. ສະບາຍດີຕໍ່ອີກ ບ່ອນອື່ນຕົກເບິດ ແຕ່ວ່ານີ້ບໍ່ຕົກ. ໂອ້ ຖືວ່າເປັນ ຫຼາຍກວ່າປີແລ້ວກໍຫຼາຍ ໄປເບິ່ງທີ່ດິນທາງບໍ່ຕຽງແດ່ ສົມທົບ ແລ້ວກະ FC ຫຼາຍຄົນສົມທົບຊື້ ໂດຍ ຖວາຍໃຫ້ທາງວັດປ່າເຮົາ. ແມ່ນ ເປັນທໍລະນີສົງເນາະ. ສະບາຍດີ. ແຕ່ກ່ອນນັ້ນ ແຕ່ກ່ອນອັນນີ້ພີ່ນ້ອງ ແມ່ນ ວັດ ສ່ວນທີ່ຂອງວັດອັດຕະນີໄປຫັ້ນ ນີ້ໄປຫັ້ນ ນີ້ຄືໄປນີ້ແລ້ວນີ້ ແຕ່ວ່າທີ່ທາງບໍ່ຕຽງ ແລ້ວກະລະດົມສົມທົບກັນຫຼາຍຄົນຫັ້ນແຫຼະ. ແມ່ນ ທັງຜູ້ໃຫຍ່ເພິ່ນກໍຊ່ອຍໃນເງິນບໍ່ຕຽງນີ້ ແລ້ວກະຫຼາຍໆຄົນ ທັງບໍ່ຈັນແດ່ເນາະ ໂດຍ ສົມທົບຕອນນັ້ນກະຫຼາຍຄົນນະ ເວົ້າແລ້ວກະຫຼາຍຄົນຫັ້ນແຫຼະ. ແມ່ນ ລວມກັນມາຊື້ຝັ່ງນີ້ ພີ່ນ້ອງເອີຍ ຍາວພຸ້ນແຫຼະ ຊິພາເບິ່ງໂຕສະເພາະທີ່ໂຕຊື້ໃໝ່ນີ້. ແມ່ນ ພີ່ນ້ອງເອີຍ ໂຕເກົ່ານະ ເຮົາບໍ່ເວົ້າແລ້ວ ເຮົາເຫັນແລ້ວ. ອໍ ພຸ້ນເນາະ ແຕ່ເຮົາຊິພາມາເບິ່ງດິນໃໝ່. ແມ່ນ ໂຕທີ່ເຮົາຊື້ໃໝ່. ອີຫຼ້າມາໄດ້ບໍ່ລູກເອີຍ ອີຕົນລູກ ຍຸງຢາກຫຼາຍແດ່ເດ້. ມາ ມາລູກຫຼ້າ ມາ ມາພີ້ມາ ເນາະ ມາ ມາດູ ຫາ ປຶບ ປຶບ ສະເພາະຂອງທາງຊ່ອງບ່າວຈັນກະເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີ ເພິ່ນກະເກືອບແສນເນາະ ປະມານເກືອບແສນບາດ ພີ່ນ້ອງເອີຍ. ມີທາງແມ່ວັນ ແລ້ວກະທາງພໍ່ໃຈບຸນໃຈດີເພິ່ນເນາະ ຫຼາຍໆທ່ານຢູ່. ແຕ່ກີ້ບໍ່ໄດ້ແມ່ນແນວນີ້ເດ້ພີ່ນ້ອງເອີຍ ແຕ່ກີ້ນະຮົກ ຮົກແຮງ ອັນນີ້ເພິ່ນ ປ່າເນາະ. ນີ້ໆ ດຽວເບິ່ງຕົ້ນສະບັບມັນ ເປັນຢູ່ພຸ້ນເນາະ ໄມ້ຟາກນະ ບໍ່ໄດ້ເປັນແບບນີ້. ອັນນີ້ເພິ່ນຕັດ ເພິ່ນແຕ່ງ ແຕ່ງໃໝ່ ເພິ່ນກວາດ ເປັນອັນນີ້ເນາະ ໃບໄມ້ໃບຕອກມັນຈະງາມ. ອໍ ເຈົ້າ ອັນນີ້ຄັກ ຄັກຫຍັງເຈົ້າວ່າ ເພາະວ່າຄັກເວລາເຫັດປວກອອກ. ແມ່ນ ມັນເອົາງ່າຍ ເກັບສະບາຍ. ເນາະ. ມີຫັ້ນແຫຼະ ຖາມພະອາຈານ. ໂອ້ຍ ເພິ່ນຖ່າຍລົງມື້ນັ້ນເຫັນ ເຫັນຢູ່ ຢູ່ໃຕ້ກຸດເພິ່ນເລີຍ. ມາເບິ່ງຈຸດນີ້ພີ່ນ້ອງເນາະ. ບ່ອນນັ່ງງານປະຕິບັດທຳ. ໂອ້ ບ່ອນນັ່ງ ບ່ອນພຸດທະຮູບຕັ້ງ ຄູບາອາຈານນັ່ງ ມີຕຽງຕັ້ງ. ອັນນີ້ຫຍັງເກາະຍາ? ຈັດງານປະຕິບັດທຳເມື່ອກີ້ນີ້ເດ້. ໂອ້ ງານປະຕິບັດທຳເມື່ອກີ້ ບ່ອນດິນ ອັນນີ້ແຕ່ກ່ອນມີແຕ່ເຟືອງ ຄູບາອາຈານຍາດໂຍມນັ່ງເຕັມໝົດແຖວນີ້ແຫຼະ ເຕັມເບິດ. ແລ້ວກະນີ້ ບ່ອນນີ້ນັ່ງ ຄູບາອາຈານນັ່ງໄຫວ້ພະໄດ້ ຕັ້ງພະປະທານຢູ່ນີ້ ຄູບາອາຈານເຕັມໝົດແຖວນີ້. ອັນນີ້ແລ້ວ ແມ່ນ ແລ້ວທີ່ວ່າສຸດເຂດແດນຊ່ຳນີ້. ຊ່ວງກ່ອນນັ້ນ ພາພວກຕຽງອັນ ແມ່ນ ຍ່າງເລາະນີ້ແຫຼະ ບຸປ່ານີ້ແຫຼະນີ້. ຄືຕົ້ນຕຳລັບມັນນະແບບນັ້ນ. ແມ່ນ ແຕ່ເພິ່ນທັນເຮັດອັນນີ້ນີ້ ທາງວັດນີ້ເຮັດໃໝ່ເດ້ພີ່ນ້ອງເອີຍ. ແມ່ນ ແບບວ່າຕັດ ແບບວ່າທຳຄວາມສະອາດນະ ຕົວໃດທີ່ຄວນໄວ້ຄວນບໍ່ໄວ້ ແຕ່ ຕາມເຫັນຢູ່ໃນຄລິບນັ້ນແຫຼະ ແຖວນີ້ ໂດຍ ແຕ່ກ່ອນອະນາໄມ ແມ່ນ ຂຸດຕັດຕອກອອກ ຂຸດອະນາໄມແຖວນີ້ນີ້ ເພາະມັນເປັນນາງາມໆນີ້ ໂອ້ຍ ອັນນີ້ມັນຂຶ້ນໃໝ່ແລ້ວນີ້ນະ. ເປັນຕາເບິ່ງເປັນຫຍັງ ມາລູກ ມາ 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 ສານເນາະ ເຕົ່າແລ່ນ ມີຄົບ ມາປ່ອຍ ພີ່ນ້ອງເອີຍ ໄປແລ້ວ ຈັກເຫັນຢູ່ບໍ່ຍະ? ລ່າສຸດນີ້ເຂົາເຈົ້າກໍມາປ່ອຍອີກໄດ໋. ບໍ່? ແມ່ນ. ຕົ້ນໄມ້ເດີ. ນີ້ເຂດແດນພີ່ນ້ອງ. ມາ ມາ ມາລູກມາ. ແຕ່ກ່ອນຮົກແບບນີ້ແຫຼະ ແຕ່ກ່ອນຊິເປັນປະມານໂຕນີ້ເນາະ ນີ້ຮົກໆແບບນີ້ ເພິ່ນບູລະນະໃໝ່ ເພິ່ນຂຸດ ເພິ່ນແປງເນາະ ຖືວ່າໃຫ້ເປັນພື້ນທີ່ວ່າຮັກສາສິ່ງແວດລ້ອມໄວ້ເນາະ ບໍ່ໄດ້ທຳລາຍຈົນເບິດນະ. ນີ້ເປັນ ນີ້ຄືເພິ່ນເຮັດໃໝ່ ເປັນຮົ້ວໃໝ່ ບ່າວຕຽງກໍໄດ້ຖວາຍຢູ່ 3 ລ້ານ ລະຄູ ເອົາບຸນນຳກັນ ຢາກໄດ້ບຸນນະພີ່ນ້ອງ ບ່າວຕຽງ ໂດຍ ລຽກຢູ່ ຈະມາເຮັດກຸຕິໃຫ້ເພິ່ນ ເຮົາສ້າງກຸຕິໄວ້ ເອີ ອີຫຍັງສະຍານີ້ ຫ້ອງນ້ຳ ໂອ້ ເພິ່ນເຮັດຫ້ອງນ້ຳຢູ່ພີ້ອີກ. ຫ້ອງນ້ຳ ອໍ ຜູ້ໃດສຸດໄປພຸ້ນອີກເດ້ພີ່ນ້ອງເອີຍເນາະ ເຂດແດນເພິ່ນຍັງໄກ ຍັງໄກ ຍັງໄກຢູ່. ອັນນີ້ເຮັດຫ້າຫ້ອງ ກຳລັງເຮັດຢູ່ຫັ້ນ ເຮັດຫ້າຫ້ອງ ເປັນ 10 ຫ້ອງ ບັດນີ້ບ່ອນພະສົງ ບ່ອນພະສົງໃຊ້ສອຍ ບ່ອນນັ້ນເປັນແມ່ນໂຍມ ເປັນ 10 ຫ້ອງ. ອັນນີ້ເສົານີ້ໂຍມເຂົາເຈົ້າຖວາຍມາ ໂດຍ ເຮັດເປັນ 10 ຫ້ອງ ອັນນີ້ຫ້າຫ້ອງພຸ້ນນະ. ນີ້ໄວ້ສະເພາະແຕ່ງານປະຕິບັດທຳເນາະ. ແມ່ນ. ເປັນໝ່ອງປົດທຸກ. ອຶບ ອຶບ ໂອ້ ໂທ້ ພີ່ນ້ອງເອີຍ. ຕັດສິນໃຈຈົກ ແຕ່ກ່ອນຈັກມູນຄ່າສ່ວນໂຕສາລາເຮັດ ມັນມີແຄ່ເສົາກັບດິນບລັອກເທົ່ານັ້ນ ທີ່ຍັງໄດ້ຢູ່ຕອນນີ້ ຕອນນີ້ກໍຍັງບໍ່ມີ. ຫຼັງປຸ້ມຫຼັງຄາຫຍັງຍັງບໍ່ມີຫຍັງເລີຍເນາະ. ຍ່າວ່າຊິໃສ່ຫຼັງຫຍັງ ເປັນສັງກະສີ ຫຼືກະເບື້ອງ ເປັນກະເບື້ອງ. ໂອ້ ໂດຍ ແຕ່ຊິຂຸດເອົາເບິດແລ້ວ ອະນາໄມເບິດແລ້ວ. ແຕ່ວ່າຕໍ່ໄປນີ້ແມ່ນທາງພະອາຈານວ່າຊິປະຕິບັດທຳຢູ່ນີ້ເລີຍເນາະ. ແມ່ນ ແມ່ນ ທຸກປີເລີຍ. ທຸກປີ ກໍບອກໄວ້ລ່ວງໜ້າເລີຍ. ໂດຍ ຄືເປັນວັນທີ 20 ເດືອນມັງກອນ ເດືອນ 1 ຂອງທຸກປີ ໃນປີນີ້ ແລ້ວກໍເປັນມື້ພັກຂອງນັກຮຽນເຂົາເຈົ້າ ເຂົາເຈົ້າກໍເລີຍມາ ມັນຜູ້ໃດຢາກມາ ຜູ້ໃດຢາກປະຕິບັດທຳກໍມາໂລດ 8 ມື້. ໂດຍ 8 ມື້ 8 ມື້ ນັກຮຽນເຂົາເຈົ້າມາ ປີນີ້ອາຈານກໍແລກ ຄູບາອາຈານຊິມາເປັນເກືອບ 300-400 ເນາະ ມັນບໍ່ ໂດຍ ຄົນພັກເດ້. ໂດຍ ມີຫ້ອງນ້ຳນີ້ກໍເລີຍວ່າ ອັນນີ້ນີ້ ພະອາຈານ ທີແລກວ່າຊິເຮັດໃສ່ຕອນນີ້ເທປະໄວ້ ແລ້ວມີເງິນແລ້ວຄ່ອຍເຮັດນີ້ນະ. ໂດຍ ໂດຍ ເງິນລະແສນສອງແສນ ຮວມກັນແລ້ວເຮັດ ນີ້ເຮັດເຮົາກໍສອງສາມໝື່ນນີ້ ແຕ່ກ່ອນວ່າຊິຢືມເຂົາເຈົ້າມາເຮັດໄວ້ນະ ເພາະວ່າຖ້າຮອດມື້ງານແທ້ໆຍັງບໍ່ທັນ. ໂດຍ ໂດຍ ຊ່ວງນີ້ກໍພ້ອມໄປກິນນິມົນ ອັນນີ້ກໍຕ້ອງມາເຮັດ ເຮົາມີເວລາເນາະ. ແມ່ນໆ ເຮັດຄົວນີ້ກໍໃກ້ຊິແລ້ວ ແລ້ວກໍບໍ່ໄດ້ເຮັດຕົວນີ້ຕໍ່ເລີຍ. ເຂົາເຈົ້າວ່າຊິເຮັດແຄ່ນັ້ນແຫຼະ ເພາະເຂົາເຈົ້າໄດ້ຍິນຂ່າວວ່າເຮັດສ້າງນຳ ພວກເຂົາກໍຊ່ອຍນະ. ໂດຍ ເອົາມູນຄ່າວັດບໍ່ມີນະ ລາວກໍ ຄັນວ່າຊິຖວາຍບໍ່ມີເດີ ຄັນວ່າຊິຖວາຍເສົາ. ໂດຍ ລາວກໍເລີຍແກ່ເສົາມາໃຫ້. ເຂດແດນທາງນັ້ນເພິ່ນຍັງບໍ່ທັນໄດ້ແປງ ຍັງຮົກຢູ່ທາງນັ້ນ. ໂອ້ໂທ້ ແຕກຕ່າງຫຼາຍຢູ່ພີ່ນ້ອງເອີຍເນາະ ຈາກເມື່ອກ່ອນ ເປັນທໍລະນີຂອງວັດເພິ່ນເລີຍແຖວນີ້ເນາະ. ປາໂທ້ ອ່ະເນາະ ໂອເຄພີ່ນ້ອງເອີຍ ພາພີ່ພານ້ອງພາ FC ມາເບິ່ງມາຊົມເນາະ ຄວາມແຕກຕ່າງລະຫວ່າງເມື່ອກ່ອນກັບຕອນນີ້ພີ່ນ້ອງເອີຍເນາະ ກະຖືວ່າມີການບູລະນະພັດທະນາ ປົວແປງເນາະ ເປັນລະບົບລະບຽບ ເປັນໝ່ອງປະຕິບັດທຳເນາະ ຂອງພະສົງອົງເຈົ້າເພິ່ນພີ່ນ້ອງເອີຍເນາະ ກະຖືວ່າງົດງາມຂຶ້ນຫຼາຍເນາະ ຮົ່ມເຢັນ ສົມກັບວ່າເປັນໝ່ອງສອນຂອງພະພຸດທະສາສະໜາເນາະ ພີ່ນ້ອງເນາະ ຮັກສາສິ່ງແວດລ້ອມໃນໂຕ ກະຖືວ່າເປັນອານາເຂດທີ່ກວ້າງບາດນີ້ພີ່ນ້ອງເອີຍເນາະ ທໍລະນີສົງ ຈາກເມື່ອກ່ອນມາພົບພໍ້ໝ່ອງເພິ່ນຊົນເຊົາ ກະປະຕິບັດທຳພີ່ນ້ອງເອີຍເນາະ ກະຢູ່ດ້ວຍຜ້າບັດອັນໃບດຽວເນາະ ຝົນຕົກຝົນດິນຍິນຍ້ອຍມາຕອນນັ້ນພີ່ນ້ອງເອີຍເນາະ ກະຖືວ່າເຫັນແລ້ວ ໂອ້ຍເນາະ ໂຫດສຸດໆເລີຍຕອນນັ້ນພີ່ນ້ອງເອີຍເນາະ ຈັກຍຸງຈັກກີ້ນ ແມງວັນແມງໝີ່ພີ່ນ້ອງເອີຍເນາະ ສັດສາວາສິ່ງ ກະຖືວ່າມີແຕ່ໝ່ອງກຸດທີ່ທາງພະອາຈານເພິ່ນໝ່ອງດຽວຕອນນັ້ນພີ່ນ້ອງເອີຍເນາະ ແລ້ວກະປັດຈຸບັນກະມີຫຼາຍໝ່ອງຫຼາຍອັນພີ່ນ້ອງເອີຍເນາະ ຫຼາຍກຸດເພິ່ນເນາະ ຖືວ່າສົມບູນແບບຂຶ້ນມາຫຼາຍເນາະ ໂຈ້ ວ່າຊັ້ນຊະພີ່ນ້ອງເອີຍ ກະຈັ່ງໃດກະຂໍອະນຸໂມທະນາບຸນນຳທຸກໆທ່ານເນາະ ທີ່ວ່າມີສ່ວນຮ່ວມ ຜູ້ທີ່ຕິດຕາມເບິ່ງຊົມຄລິບຂອງພວກເຮົາເນາະ ເປັນສະພານບຸນໃຫ້ຫຼາຍທາງທິດທາງພີ່ນ້ອງເອີຍເນາະ ຈົນເກີດໃຫ້ມີການປົວແປງອັນສະດວກສະບາຍຂຶ້ນມາເນາະ ຂອບພະຄຸນເດີພີ່ນ້ອງເອີຍເນາະ ສາທຸບຸນນຳຫຼາຍໆ ທາງບ່າວຈັນຂໍໂຕກ່ອນແລ້ວ ຄລິບນີ້ພີ່ນ້ອງເອີຍເນາະ ມີການເດີນທາງຊິໄປບ້ານໜອງຜືເນາະ ມີພໍ່ທ່ານໜຶ່ງເພິ່ນວ່າເຂົ້າມາຫາແດ່ເດີວ່າຊັ້ນເນາະ ມີວຽກງານທີ່ຈະມອບໝາຍໃຫ້ບ່າວຈັນເປັນສະພານບຸນໃຫ້ວ່າຊັ້ນພີ່ນ້ອງເອີຍເນາະ ສ່ວນທາງບ່າວຍາວເຮົານີ້ ໂອ້ ເພິ່ນໄດ້ໂຊກໃຫຍ່ໄດ້ມື້ກ່ອນເນາະ ແມ່ນບໍ່? ໂດຍ. ໄດ້ໂທລະສັບໃໝ່ບໍ່? ໃສເບິ່ງຢູ່ຫາ ຂໍຈັບເບິ່ງຢູ່ ພໍເປັນບຸນມືແດ່ພີ່ນ້ອງເອີຍ ໂອ້ ຍັງບໍ່ໄດ້ໃສ່ເຄສ ວ່າຊິໄປເຂົ້າມາຕິດມານີ້ແຫຼະ. ອັນນີ້ອອກຈາກຫ້າງໄດ້ບໍ່ນີ້? ບໍ່ ບໍ່ ແມ່ຮ້າງ. ຮະ? ແມ່ຮ້າງ. ແມ່ຮ້າງ. ໂດຍ. ອໍ ມືສອງ. ໂດຍ. ພີ່ນ້ອງເອີຍ ໂອ້ ແຕ່ວ່າກະ ແຕ່ນີ້ກໍແມ່ຮ້າງກັນ ເຂົາໃຊ້ຢູ່. ເທົ່າໃດນະນີ້ ແມ່ຮ້າງນີ້? ໂອເຄ 12 ເອີຍ ບໍ່ແມ່ນ 20 20 ລ້ານ 20,000 20,000 ບາດເນາະ ໂອ້ ນີ້ກໍຖືວ່າສ່ຳຊິໃຊ້ແລ້ວພີ່ນ້ອງເອີຍເນາະ. ໃຊ້ຢູ່ນີ້ກໍມືສອງ. ເອີ ຂ້ອຍຊື້ໃຫ້ໄປແລ້ວ. ໂອ້ ນີ້ບໍ່ 12 ໃບ ໃຊ້ 12 ລ້ານ. ແມ່ນ. ຊື້ຂ້ອຍເດີ ເອົາມືໜຶ່ງເດີເຈົ້າ ເນາະ ທຳໄດ້ ເອົາມືໜຶ່ງໂລດບໍ່? ໂດຍ. 2 ລ້ານມານີ້ ບໍ່ ຂ້ອຍຂໍຢາງລົດຊະ ໄດ້ ເນາະ ຂ້ອຍຢາກໄດ້ຢາງລົດ. ໂທລະສັບກໍໃຫ້ ຢາງລົດກໍໃຫ້ນະ. ບໍ່ ໂອ້ ສຸດຍອດເດ້ພີ່ນ້ອງເອີຍເນາະ ສາທຸເດີ ໄດ້ເດີເນາະ ພີ່ນ້ອງເອີຍ ສົມພອນ ສົມພອນປາກນະແມ່ ພີ່ນ້ອງເອີຍເນາະ. ມັນໄດ້ນະ. ເຫຼືອຫຼາຍຢູ່ນະ. ໂທລະສັບອັນເສຍບໍ່ມື້ນັ້ນນະ? ກໍໄດ້ຍິນວ່າໂທລະສັບເສຍ ໂທລະສັບມັນເພບໍ່? ສາມເຄື່ອງຕອນນີ້ຂ້ອຍໄປສ້ອມຍັງບໍ່ໄດ້ຢູ່. ໂອ້ ລາຍເລວຫຍັງຂ້ອຍກໍຍັງດຶງມັນຍັງອອກມາບໍ່ໄດ້ຢູ່. ມັນແບບມັນລຸ້ນເກົ່າແຮງແບບຄ້າຍໆມັນບໍ່ມີອາໄຫຼ່ນະ ວ່າຈະ ມັນຫາອາໄຫຼ່ຍາກນະ. ແຕ່ມັນກໍມີພວກລົງພວກລາຍ ພວກແອັບຫຍັງຂອງຂ້ອຍກໍຢູ່ໃນຫັ້ນນະ. ກໍພະຍາຍາມ ກໍຍັງໄປສ້ອມຢູ່. ໂດຍ ໂດຍ ພະຍາຍາມດຶງອອກມາ ອອກມັນກ່ອນຫັ້ນນະ ຈະມາໃຊ້ເຄື່ອງໃໝ່ນີ້ແຫຼະ. ໂດຍ ພີ່ນ້ອງເອີຍ ບ່າວຈັນຄືກັນເດ້ເນາະ ຫຼາຍເຄື່ອງຊື່ໆ ບັດໃຊ້ງານຕົວຈິງອີ່ຫຼີມີແຕ່ຕົວດຽວນີ້. ມີຕົວນີ້ເນາະ ຊິຕາຍແລ້ວລາວກໍໄດ້ ເບຣກງານໜັກແລ້ວນີ້ພີ່ນ້ອງ. 23 ບໍ່? 24. 24 ອໍ ອັນດຽວກັນບໍ່? 24 ອັລຕຣາ ອັນດຽວກັນເນາະ. ແມ່ນ. 24 24 ພີ່ນ້ອງເອີຍ 24 ອັລຕຣາ ກໍແຕ່ວ່າມັນໜັກລະດຽວນີ້ ທ່ຽວລົບປະຈຳ. ມື້ນັ້ນມອບເງິນໃຫ້ເພິ່ນເຄສໜຶ່ງ ຕັດ ລົງລົບໄປ. ອໍ ທີ່ຈະສົ່ງກຸ່ມບໍ່? ເຫັນ ອໍ ມັນຄວາມຈຳເຕັມ ກໍເຜີລົບ ວ່າຢາກຖ່າຍໃໝ່ຫັ້ນນະ ໄປລົບຄລິບ ຍັງບໍ່ທັນໄດ້ລົງ. ໂອ້ຍ ສາທຸ ໂທດໄປຫຼາຍໆ ພີ່ນ້ອງ. ດຶງມາບໍ່ໄດ້ເລີຍ. ຮຽບຮ້ອຍເລີຍຕົວນັ້ນ. ຮຽບຮ້ອຍເລີຍ ບໍ່ໄດ້ຊ້ຳເນາະ. ມີເຄື່ອງດຽວ ຫຼາຍເຄື່ອງຊື່ໆ ພີ່ນ້ອງເອີຍ. ໜັກແລ້ວ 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 ເນາະ ມັນຫຼາຍປີເດ້. ແມ່ນ ມັນຫຼາຍປີເດ້ ປີສອງປີແລ້ວຈັກ ພີ່ນ້ອງເອີຍເນາະ. ຄູ່ມື້ຕິ ຄູ່ມື້ ມື້ລະສີ່ຫ້າຄລິບບາດນີ້ ແມ່ນ ລົງໄປເນາະ. ງານມີແຕ່ງານໜັກໆທັງນັ້ນ 30 40 ນາທີບາດນີ້ເນາະ ມັນບໍ່ໄຫວແລ້ວເນາະ. ພີ່ນ້ອງເອີຍ ກະພຸ້ນແຫຼະ ບາດນີ້ທາງບ່າວຈັນກະຄືຊິ ອອກກ່ອນບໍ່? ແມ່ນ ຄືຊິອອກກ່ອນເດີບ່າວຍາວເອີຍເນາະ. ທີມງານເພິ່ນກໍຍັງຊິແວະທຳບຸນຢູ່ວັດທາດອີກບໍ່? ແມ່ນແຫຼະ. ເພາະວ່າບ່າວຈັນນີ້ຊິໄປບ້ານໜອງຜືກ່ອນ ເຂົາຫາພໍ່ໃຈດີ ເພິ່ນວ່າເພິ່ນຊິມີແນວມອບໃຫ້ ໄປແຈກຈ່າຍວ່າຊັ້ນ ຈັກຊິແມ່ນຫຍັງແຫຼະພີ່ນ້ອງເອີຍ. ແລ້ວກໍຊິເມືອຮັບເອົາລູກຕໍ່ ຢ້ານບໍ່ທັນເນາະ. ໄດ້ຈະເດີນທາງ ວັນທີ 2 ທີ 3 ແຫຼະ. ຍັງບໍ່ໄດ້ໄປບໍ່? ຍັງ ຍັງ. ເຈົ້າບໍ່ໄດ້ໄປບໍ່? ກະເລື່ອງອັນນັ້ນເດ້ຊັ້ນ ເລື່ອງເງິນ ເລື່ອງເຮືອນນ້ອງປັອບເນາະ. ໄປແລ້ວ. ຝາກນຳ ຝາກນຳບ່າວບຸນ ບ່າວບຸນວັນປ່າ ນ້ອງໃຈດີ. ຝາກນຳບ່າວບຸນວັນປ່າ. ແມ່ນ ເຂດນ້ອງໃຈດີພີ່ນ້ອງເອີຍ. ເບິ່ງນຳລາວແລ້ວ ຄຳລາວອົມກະເບິ່ງຊ່ອງບ່າວບຸນພຸ້ນແຫຼະ. ຍາວບໍ່ໄດ້ອົມພີ່ນ້ອງ ມັນໄດ້ເນາະ. ເພາະວ່າມັນຄົບເດ້ເນາະ ມັນວຽກງານມັນຄົບເບິດນະ ກະ ເຂົ້າໃຈຢູ່ ເພາະວ່າມັນດົນນະ. ມັນດົນເນາະ ບ່າວຍາວບໍ່ໄດ້ຂຶ້ນໄປ. ກໍຕັ້ງແຕ່ລົງມາແຕ່ຮອບທີ່ແລ້ວກໍບໍ່ໄດ້ໄປເລີຍ. ໂດຍ. ມັນກໍເລີຍເຮັດໃຫ້ ກະບໍ່ຕິເພິ່ນແຫຼະເນາະ ບໍ່ຕິ. ແມ່ນ ບໍ່ຕິວ່າເພິ່ນຊິເວົ້າແບບນັ້ນເນາະ. ແມ່ນ ມັນງຽບໄປເລີຍ ເພິ່ນກໍຄິດວ່າເອົາໄປເລີຍແຫຼະ. ເພາະວ່າງົບໃນການເຮັດເຮືອນເຮັດຊານເພິ່ນກໍພຽງພໍຄົບເບິດ ແຕ່ວ່າເອົາເປັນວ່າງານນຳຫຼັງໝູ່ຊັ້ນຊະເນາະ ບໍ່ເວົ້າບໍ່ອົມຊະພີ່ນ້ອງເອີຍ ຍັງບໍ່ທັນມອບເນາະ. ບ່າວຍາວກໍບໍ່ໄດ້ຄ່ອຍຂຶ້ນທາງນັ້ນໄປເລີຍນະ ຊ່ວງນີ້ກໍໄດ້ 3-4 ເດືອນກໍບໍ່ໄດ້ໄປ ຂຶ້ນໄປເລີຍນະ. ໂດຍ ໂດຍ ໂດຍ. ເພິ່ນແລ້ວເພິ່ນກໍຂຶ້ນແລ້ວ. ນ້ອງໃຈດີບໍ່ ຄືນ້ອງປັອບ? ສອງຄົນເລີຍ. ທັງສອງເລີຍ ສອງເຂດເລີຍເນາະ. ໃຈດີ ໃຈດີ 1000. ໂດຍ. ປັອບ 2000. ແຕ່ວ່າມອບໄປນຳບ່າວບຸນແລ້ວ. ໂດຍ ໂດຍ. ຂຶ້ນຢູ່ກັບບ່າວບຸນແລ້ວບັດນີ້ ໄປເບິ່ງຊ່ອງລາວເດີພີ່ນ້ອງເດີ. ຝາກທາງນັ້ນເປັນສະພານບຸນຕໍ່ເນາະ. ແມ່ນໆ. ພີ່ນ້ອງເອີຍ ເອົາ ໃກ້ແລ້ວ ເຮືອນນ້ອງປັອບກໍຂຶ້ນໂຄງຂຶ້ນຮ່າງແລ້ວພີ່ນ້ອງເອີຍ. ໂດຍ. ຖ້າຊິຂາດກໍເລັກໆນ້ອຍໆ ກໍເກືອບວ່າຄົບນະເນາະ ເກືອບບໍ່ຄົບແລ້ວ. ເຫັນທາງບ່າວຊຽງ ທາງບ່າວບຸນສາລະວັນແຈ້ງມາກໍຄືວ່າເກືອບຄົບແລ້ວວ່າຊັ້ນຊະ. ຫຼັກໆນີ້ກໍຢູ່ງານ ຢ່າງທີ່ວ່າຍັງຂາດຢູ່ໃນຕອນນີ້ກໍຢູ່ນຳບ່າວຊຽງເພິ່ນ ເປັນພວກໄມ້ໂຊລາເນາະ ຄ່າຊ່າງເນາະ ກໍຄືຂຶ້ນຢູ່ນຳທາງບ່າວຊຽງເພິ່ນວ່າຊັ້ນຊະ ມານຳຫຼັງໝູ່ ແຕ່ວ່າກໍງົບຫຼາຍຢູ່ນຳລາວເນາະ. ໂອເຄ ແມ່ນໆ ຖືວ່າກໍພໍລະວ່າຊັ້ນຊະ. ນ້ອງລັງເຈົ້າເດ້? ນ້ອງລັງນີ້ຍັງຢູ່ພີ່ນ້ອງເອີຍ ນ້ອງລັງນີ້ ແຕ່ວ່າເອື້ອຍເພິ່ນກໍເບິ່ງໄປຢູ່ເນາະ. ໄປແລ້ວບໍ່ງົວລາວນະ? ຍັງຢູ່ເດ້ເນາະ ງົວລາວບໍ່ໄດ້ຂາຍເດ້ 100 ລ້ານກໍບໍ່ຂາຍເດ້ລາວ. ແມ່ນ ລາວວ່າຢາກໄດ້ຢູ່ເຮືອນ ແຕ່ວ່າບໍ່ຂາຍ ພີ່ນ້ອງເອີຍ. ຄືຊິພໍແຕ່ພວກໄມ້ເນາະ ເສົານຳບ່າວຈັນ ຕອນນີ້ມີຢູ່ 28 ລ້ານ. ຖືວ່າເຂດນ້ອງລັງເນາະ ຕອນນີ້ຍັງຂາດ ແມ່ນ ຕອນນີ້ເນາະ. ແມ່ນ ກໍຍັງຂາດຄ່າຊ່າງ ຝາໂຊລາ ວົງກົບປະຕູບານນີ້ແຫຼະພີ່ນ້ອງເອີຍ. ແລ້ວກະຍິບຍ່ອຍ ກະຍັງຢູ່ປະມານ 50-60 ລ້ານເນາະ. ໂອ້ ກໍບໍ່ຍັງນະ ຄິດວ່າບໍ່ພໍບໍ່? ແມ່ນ ເກືອບແສນບາດເນາະ. ແມ່ນ ຕີໄປ ຕີໄປ ກໍປະມານນັ້ນແຫຼະພີ່ນ້ອງເອີຍ. 25 ລ້ານຄ່າຊ່າງ ຝາໂຊລາ 15 ລ້ານ ສັງກະສີປະມານ 10 ລ້ານ ແລ້ວກໍວົງກົບບານນີ້ກໍປະມານ 10 ລ້ານນີ້ແຫຼະ ປະມານນັ້ນ. ບ້ານນັ້ນນະ ຖືວ່າເຫຼືອແຕ່ ຖືວ່າເກືອບບໍ່ເບິດແລ້ວເນາະ. ແມ່ນ ເຮືອນນ້ອງໃຈດີເນາະ. ແມ່ນໆ ເອີ ຄົບແລ້ວນະພີ່ນ້ອງເອີຍ. ຄົບແລ້ວ ເຢັນຢ່າງເບິດແລ້ວນະພີ່ນ້ອງເອີຍ. ຍັງມີແຕ່ເຂົ້າຟືນເຂົ້າໄຟ ທາງລຸງໜວດຕອນນີ້ວ່າຊັ້ນ. ໂອ້ ເຂົ້າໄຟໃຫ້ ຟ້າໃສໄຟສະຫວ່າງ. ໂດຍ. ເອົາຊັ້ນເນາະ ຂໍໂຕກ່ອນ ໂດຍ ເອົາຍາວເວີຍເນາະ. ໂອເຄ ສະບາຍດີ ພີ່ນ້ອງເອີຍນະ. ມາກັບບ່າວນິວບໍ່? ໂດຍ. ເອົາ ພີ່ນ້ອງເອີຍ ແມ່ນໆໆ ເອົາ ໂອ້ຍ ພີ່ນ້ອງເອີຍ ເພິ່ນຍັງເລາະຊົມອານາຈັກກັນພາຍໃນວັດເພິ່ນຢູ່ ພີ່ນ້ອງ. ໂອ້ ກວ້າງຂວາງເນາະ ບາດນີ້ ພີ່ນ້ອງເອີຍ. ໂອ້ ທໍລະນີສົງເນາະ ອະນຸໂມທະນາບຸນນຳເພິ່ນຫຼາຍໆ. ເທື່ອ 2 ໂມງແລ້ວ. ໄປໆ ຊັ້ນ ພີ່ນ້ອງເອີຍ ຂໍໂຕກ່ອນເນາະ ໄປຮັບລູກສາວກ່ອນເດີ ບ່າວຍາວບອກໝູ່ນີ້ເດີ. ໄປ ພີ່ນ້ອງເອີຍ.